ຢູ່ເຮືອນລະນ້ອຍຫັ້ນເດ້ ເຂົາລາວແຫຼະ ເຂົາໄດ້ເມຍສອງ. ເຮືອນລະນ້ອຍ. ເອີ. ໃຜ ພໍ່ນ້ອງລະນ້ອຍນະບໍ່? ແມ່ລະນ້ອຍເປັນແມ່ຍ່າຂ້ອຍແຫຼະ. ເອີ ພໍ່ນ້ອງລະນ້ອຍນະ ມີເມຍສອງຄົນ. ໂດຍ. ເອີ. ເຮົາກໍຮູ້ໄດ້ນີ້ເນາະ. ໂອ້ຍ ໂດຍເນາະ ເອົາໄປເອົາມາ ພີ່ນ້ອງເອີຍເນາະ ໄກວໃສ່ອັນ ເອົາເຄືອມາຜູກໃສ່ເປັນວົງກົມ ແລ້ວກໍເອົາກະສອບເຂົ້າຫັ້ນນະ ພີ່ນ້ອງເອີຍເນາະ ສົບໃສ່ເລີຍອັນນີ້ເນາະ. ໂທ້ ພີ່ນ້ອງເອີຍເນາະ ບ້ານເຮືອນເພິ່ນກໍ ໜ້າຝົນນີ້ຈັກຊິວິດຫຼືບໍ່ ພີ່ນ້ອງເອີຍເນາະ. ໄດ້ແລ້ວກໍສູ້ໆກັນໄປ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກະແຂວງກາຍຢູ່ບ້ານສະມູນ ພີ່ນ້ອງເອີຍເນາະ. ມາທາງບ້ານແມ່ລູກເຈັດ ພີ່ນ້ອງເອີຍເນາະ ລູກເຈັດຄົນເນາະ. ເປັນເອື້ອຍຂອງສາວແຊ ແມ່ນ້ອງຊາຣາເພິ່ນ ພີ່ນ້ອງເອີຍເນາະ. ທາງແມ່ນ້ອງຊາຣາກະກຳລັງໜ້າຈະເດີນທາງມາຢູ່ ພີ່ນ້ອງເນາະ. ມື້ນີ້ທາງບ່າວເຜິ້ງເຄີຍຫຼ້າກັບບ່າວບຸນສາລະວັນ ພີ່ນ້ອງເນາະ ຊິມາຊ່ອຍເພິ່ນເບິ່ງການຕຽມວຽກຕຽມງານເນາະ ເພາະວ່າມື້ອື່ນຊິມີງານ ພີ່ນ້ອງເນາະ ງານຂຶ້ນຫຍັງ ຂໍໂທດຂໍອະໄພ ພີ່ນ້ອງເນາະ ອັນງານແຕ່ງຂອງອັນນ້ອງວາຍ ລູກສາວຂອງແມ່ລູກເຈັດເພິ່ນ ພີ່ນ້ອງເນາະ. ກໍຄືຫຼານຂອງສາວແຊ ແມ່ນ້ອງຊາຣາ ພີ່ນ້ອງເນາະ. ນີ້ເດ້ນີ້ ອຸກໃຈແຕ່ຫຍັງ ພີ່ນ້ອງເນາະ. ເບິ່ງບ້ານຊ່ອງເຮືອນຊານເພິ່ນກະ ທາງອັນເຮົາກະເຂົ້າມາຖ່າຍທຳຫຼາຍຮອບຫຼາຍຖ້ຽວ ພີ່ນ້ອງເນາະ. ກະສຸດແລ້ວແຕ່ບຸນວາສະໜາເພິ່ນຄືກັນ ພີ່ນ້ອງເນາະ. ທາງເຮົາກະໄດ້ແຕ່ ຢິບຍື່ນເບື້ອງຕົ້ນເນາະ ຊ່ອຍເຫຼືອທາງເບື້ອງຕົ້ນເພິ່ນເນາະ ເຂົ້າສານອາຫານແຫ້ງ ພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນກະໃຫ້ມາບິແບ່ງໃຫ້ທາງນີ້ຢູ່ ພີ່ນ້ອງເນາະ. ແຕ່ວ່າບ້ານຊ່ອງເພິ່ນກະຍັງບໍ່ຄືບໜ້າ ພີ່ນ້ອງເນາະ. ກ່ອນອື່ນກະທັກທາຍສະບາຍດີເນາະ ແລະ ສະຫວັດດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະພົບພໍ້ກັບບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ເຮັດນ້ຳຂວຳບໍ່ເນາະ ຫັກໄດ້ນີ້. ອໍ ໂທ້ ເອົ້າ ມີແຕ່ແນວຊິຫັກແທ້ອັນນີ້ເນາະ. ຂ້ອຍນັ່ງເຝົ້າລູກຢູ່ ມາຫຍັງເຈົ້ານີ້. ໂທ້ເນາະ ຂ້ອຍກຳລັງນອນ ສຽງດັງແມ້. ຢ້ານເພິ່ນຕື່ນ ພີ່ນ້ອງເນາະ. ເອົາເປຜູກນອນ ເພິ່ນກະເອົາເຄືອມາສອດໃສ່ກະສອບເລີຍ ພີ່ນ້ອງເນາະ. ເຊືອກກະໄດ້ ພີ່ນ້ອງ. ໃຕ້ທຸນເຮືອນ ໜ້າຊິແມ່ນ ບໍ່ແມ່ນເຊືອກ ເປັນຜ້າກັ້ງ ຜ້າມ່ານຫຍັງຈັກຢ່າງໜຶ່ງ ພີ່ນ້ອງເນາະ. ເພິ່ນຄືບໍ່ເອົາໂຕນີ້ຜູກເນາະ ຜູກຈອງເນາະ. ບໍ່ ໄປໂອນ ເນາະ ໂອນຊະ. ຮ້ອນແດດ ພີ່ນ້ອງເນາະ ມື້ນີ້ ເນາະ ພີ່ນ້ອງເນາະ. ໂດຍ ສະບາຍດີເຈົ້າເນາະ. ເອົາ ພົບພໍ້ກັນອີກຄືເກົ່າ ພີ່ນ້ອງເອີຍເນາະ. ໂດຍ ຍັງຢູ່ເຊໂປນຢູ່ຄືເກົ່າເດີພີ່ນ້ອງ. ແຕ່ວ່າມື້ນີ້ກະຊິໄດ້ຫວນກັບຄືນສູ່ພູມລຳເນົາເນາະ. ໂດຍ ສູ່ທາງຄອບທາງຄົວ ພີ່ນ້ອງເອີຍເນາະ. ມາເຊໂປນນີ້ກະສີ່ມື້ນີ້ເນາະ. ພໍດີກະວຸ່ນກະພາທາງບ່າວເຄີຍຫຼ້າເນາະ ເພິ່ນກະ ໂດຍ ດຽວມາຖ່າຍທຳໃຫ້ພີ່ນ້ອງເຮົາໄດ້ຊົມຄືກັນນັ້ນລະ ພີ່ນ້ອງເນາະ. ຕິດຕາມທາງດ້ານຄອບຄົວນ້ອງແຊ ນ້ອງຊາລາ ພີ່ນ້ອງເນາະ. ອັນນີ້ກະເປັນເຮືອນປ້າຂອງນ້ອງຊາລາ ຫຼືວ່າເອື້ອຍຂອງນ້ອງແຊ. ເພິ່ນກະຊິໄດ້ມີຂ່າວດີໄດ໋ ບ່າວເຄີຍຫຼ້າເອີຍ. ດີບໍ່? ແມ່ນ. ຂ່າວດີອັນລູກເພິ່ນນັ້ນບໍ່? ແມ່ນ ລູກສາວ ທີ່ວ່າເພິ່ນໄປເອົາຜົວຢູ່ບ້ານໜອງນ້ຳເພິ່ນນັ້ນແຫຼະ ບ້ານສະກີພີນ. ແມ່ນ ເນາະ. ໂດຍ ເພິ່ນກະຊິມີຂ່າວດີຈັດງານແຕ່ງໃຫ້ລູກສາວ ກໍຄືນ້ອງຫວາຍວ່າຊັ້ນເນາະ. ນ້ອງຫວາຍນີ້ທາງບ່າວເຜິ້ງເຄີຍເຫັນເທື່ອດຽວ ປ້າລຸງເອີຍເນາະ. ຢູ່ເຮືອນນ້ອງນ້ຳບໍ່? ບໍ່ແລ້ວ ຢູ່ນີ້ເດ້ນີ້. ເອີ ຢູ່ນີ້ບໍ່? ແລ້ວກະເຫັນເພິ່ນຂີ່ລົດຜ່ານຢູ່ເນາະ ກະຈື່ຢູ່. ຜູ້ນັ້ນແຫຼະເນາະ ເພິ່ນ ໂດຍ ຊິແຕ່ງງານແລ້ວ ໃນອາຍຸ 16 ປີ. 16 ປີບໍ່ນະ? ແມ່ນ. ກະຖືວ່າສົມມາພາຄວນຢູ່ ພີ່ນ້ອງເນາະ. ແຕ່ສ່ວນມາກອັນທາງນີ້ນັ້ນ ປະມານ 12 13 14 ນີ້ 13 14 ລູກແຕກລູກແຕນອອກເນາະ. ໂດຍ ກໍຄືຫັ້ນແຫຼະ ພີ່ນ້ອງຮູ້ແຫຼະເນາະ ເພາະວ່າເຮົາກໍໄດ້ຖ່າຍຄລິບຖ່າຍທຳໃຫ້ພີ່ນ້ອງເຮົາໄປຊົມເກືອບຈົນເບິດທົ່ວແລ້ວ ພີ່ນ້ອງ ໃນເມືອງເຊໂປນກໍເນາະ. ໂດຍ ສ່ວນຫຼາຍເພິ່ນກໍໜຶ່ງມາກໍບໍ່ໄດ້ເຂົ້າໂຮງຮຽນເນາະ ສອງມາກະພໍແຕ່ໃຫຍ່ເປັນສາວແລ້ວກະຢາກສ້າງຄອບສ້າງຄົວ ຄືຢາກຈະຊ່ວຍເຫຼືອທາງພໍ່ແມ່ ຫຼືວ່າ ໂດຍ ຢາກຈະ ແບ່ງເບົາທາງອັນ ເຮັດໄຮ່ເຮັດສວນນີ້ແຫຼະພີ່ນ້ອງເນາະ. ໂດຍ ແບ່ງເບົາພາລະທາງພໍ່ແມ່ເພິ່ນພີ່ນ້ອງເນາະ. ເພາະວ່າຄົນເຮົາບໍ່ໄດ້ຮ່ຳບໍ່ໄດ້ຮຽນກໍມີແຕ່ນັ້ນແຫຼະພີ່ນ້ອງເນາະ. ໂດຍ ພໍເປັນບ່າວເປັນສາວມາກະລົມກັນ ຖືກຄໍກັນ ແລ້ວກະແຕ່ງງານເນາະ. ໂດຍ ປະມານນີ້ພີ່ນ້ອງເນາະ ກໍເລີຍເຮັດໃຫ້ ຖ້າຊິເວົ້າໄປປະຊາກອນບ້ານເຮົາກໍຫຼາຍເດ້ເນາະ ແຕ່ວ່າເພິ່ນກໍບາງເທື່ອກໍຍັງບໍ່ໄດ້ເຂົ້າຕົວເລກ ບໍ່ມີສຳມະໂນກໍມີ. ໂດຍ ຍັງບໍ່ມີໂສດເນາະ. ແຖວພູ ແຖວພູແຖວຜາ ຄືແນ່ລະເຮືອນຫຼັງນີ້. ໂດຍ ລູກເຈັດຄົນ. ຍັງບໍ່ມີໂສດບໍ່ນີ້ກະ? ໂສດຍັງ ໂສດທີ່ດິນບໍ່? ໂດຍ ມີແລ້ວ. ເນາະ ໂອນຊື່ເປັນສະພານບຸນກັບຜູ້ໃຫຍ່ເພິ່ນເນາະ. ນີ້ກະທາງບ່າວບຸນອັນຮັບເປັນສະພານບຸນເນາະ ນີ້ກະເນາະ. ແມ່ນ ທາງແມ່ໃຈດີເພິ່ນຢູ່ ໂດຍ ທາງ ໂດຍ ປະເທດອອສເຕຣເລຍຊັ້ນເນາະ. ປະເທດອອສເຕຣເລຍ. ອອສເຕຣເລຍ. ອອສເຕຣເລຍ. ແມ່ນ ຢູ່ທາງຢູໂຣບ. ໂດຍ ໂດຍເນາະ. ອອສເຕຣເລຍກັບອອສເຕຣເລຍບໍ່ຄືກັນເດ້. ອອສເຕຣເລຍນີ້ຄືຢູ່ທາງຢູໂຣບ. ອອສເຕຣເລຍນີ້ເພິ່ງຈະເຄີຍໄດ້ຍິນຄັ້ງແລກ ບ່າວເພິ່ງກະເນາະ ຂໍໂທດຂໍອະໄພເນາະ. ໂດຍ ແຕ່ທາງບຸນເປັນສະພານບຸນໃຫ້ຊື້ດິນຕອນນີ້ແຫຼະພີ່ນ້ອງເອີຍເນາະ ໃຫ້ກັບຄອບຄົວເອື້ອຍຂອງນ້ອງແຊເນາະ ໂດຍ ຕິດຕາມ. ໂດຍ ຕອນນັ້ນທາງບ່າວເພິ່ງກໍຍັງບໍ່ທັນມາທີ່ກຸງເທບພີ່ນ້ອງເນາະ ຍັງຢູ່ກຸງເທບຢູ່ ຍັງລຸຍວຽກລຸຍງານຢູ່ເນາະ. ເລີຍມື້ນີ້ກໍຊິມາຕິດຕາມເບິ່ງແຫຼະພີ່ນ້ອງເອີຍ ເຮືອນຊານ ລາວວ່າຊິຈັດງານແຕ່ງຢູ່ນີ້ແຫຼະ ເນາະ ຄິດງໍໄດ້ບັດນີ້ເນາະ. ຕໍ່ແຂນນີ້ແຫຼະພີ່ນ້ອງເອີຍ. ເພິ່ນກໍຄືຊິບໍ່ເອົາຂຶ້ນເຮືອນຂຶ້ນຊານດອກຂ້ອຍວ່າເນາະ ຄືຊິໂຕະເຕັນຂ້າງລ່າງນີ້ແຫຼະເນາະ. ວ່ານີ້ແຫຼະ ຫຼືແນວໃດ? ມັນບໍ່ຂຶ້ນເຮືອນກໍຊິບໍ່ຄືຕິ ມັນກໍຊິບໍ່ແລ້ວເລີຍເນາະ. ຕາມຮີດປະເພນີເພິ່ນ ຜູກຄໍຕໍ່ແຂນກໍປ່ຽນຄິວກັນແຫຼະ. ເນາະ. ໂອ້ໂຫ ຂຶ້ນ 10 ຂຶ້ນ 20 ໂອ້ຍ ບໍ່ຢາກສຸ່ມສ່ຽງຄືກັນເດ້ພີ່ນ້ອງເນາະ. ໂດຍ ອັນນີ້ເສົາເຮືອນລາວກໍ ເຫຼືອຢູ່ສາມໄມ້ຄ້ຳໄວ້ທີ່ແນ່ໆເດ້ພີ່ນ້ອງເນາະ. ເປັນຢູ່ພີ່ນ້ອງ ອັນນັ້ນຄຸກຄຽບຄຸກຄຽບຢູ່ເທິງນີ້ເນາະ. ໄກ່. ລໍຖ້າເພິ່ນພີ່ນ້ອງເອີຍ ທັງ ໂດຍ ນ້ອງແຊ ແລ້ວກະທັງເອື້ອຍຕາມ ຫຼືວ່າທາງຄອບຄົວເພິ່ນນີ້ແຫຼະ ກຳລັງຊິເດີນທາງມາ. ໂດຍ ຕອນນີ້ເພິ່ນກໍຍັງຢູ່ບ້ານສະແລວ ຕອນນີ້ເພິ່ນກຳລັງເດີນທາງມາ ຍັງບໍ່ຮອດ. ເພິ່ນວ່າຢາກ ນ້ອງແຊເພິ່ນວ່າຢາກມາຊ່ອຍທາງເອື້ອຍ. ໂດຍ ເພິ່ນຊິຊ່ອຍວຽກຫຍັງແດ່ພີ່ນ້ອງເອີຍນະ ເຮົາເລີຍ ຄືອັນ ເປັນຕາງຽບໆແທ້ເນາະ ມື້ໃດເດ້ເນາະນີ້ເນາະ. ເພິ່ນວ່າຕະກີ້ວັນທີ 26 ໂດຍ ບັດນີ້ປ່ຽນເປັນວັນທີ 27 ເພາະວ່າຄາດເຄື່ອນ ເພາະວ່າ ໂດຍ ທາງເຈົ້າບ່າວເພິ່ນຍັງບໍ່ພ້ອມ. ເຈົ້າ ເຈົ້າ. ວັນທີ 26 ບໍ່ທັນວ່າຊັ້ນເນາະ. ໂດຍ ກໍເລີຍປ່ຽນເປັນ 27 ວັນອາທິດ ພີ່ນ້ອງ ບໍ່ຮູ້ວ່າທາງເຮົາຊິຂຶ້ນມາທັນຫຼືບໍ່ ດຽວຕ້ອງຕິດຕາມເບິ່ງນຳກັນເທື່ອໜຶ່ງ ເນາະ. ເຮົາກໍ ມີແຕ່ລໍຖ້າຖາມເພິ່ນຕື່ມເນາະ. ໂດຍ ກໍຊິປະມານນີ້ແຫຼະພີ່ນ້ອງ ສ່ວນຫຼາຍກໍເພິ່ນກໍ ພີ່ນ້ອງກໍຮູ້ຫຼາຍແລ້ວພີ່ນ້ອງ ໃນຄອບຄົວນ້ອງເພິ່ນເນາະ ນ້ອງ ໂດຍ ນ້ອງຫວາຍນີ້ພີ່ນ້ອງເນາະ. ທາງທີມງານເຮົາກໍຂໍຖ່າຍທຳເບິດເກືອບທຸກຊ່ອງແລ້ວພີ່ນ້ອງ ແຕ່ວ່າກໍບໍ່ມີການຊ່ວຍເຫຼືອທາງຄອບຄົວນ້ອງເພິ່ນ. ໂດຍ ມີແຕ່ທາງແມ່ເພິ່ນຊື້ດິນໃຫ້ ແລ້ວກະ ຫຼືວ່າຊ່ວຍເຫຼືອເບື້ອງຕົ້ນ ກໍຄື ໂດຍ ຊື້ເຂົ້າຊື້ນ້ຳ ຊື້ເຂົ້າສານອາຫານແຫ້ງມາຝາກ. ໂດຍ ແຕ່ວ່າເລື່ອງເຮືອນເລື່ອງຊານຊີ້ນີ້ເພິ່ນກໍບໍ່ມີພີ່ນ້ອງເນາະ. ໂດຍ ກໍງຽບເນາະ ເນາະ ຫຼືວ່າກໍອັນນີ້ກໍຂຶ້ນຢູ່ກັບບຸນວາດສະໜາ ບຸນວາດສະໜາເພິ່ນອີກພີ່ນ້ອງເນາະ. ໂດຍ ເຮົາກໍເປັນໃນນາມສະພານບຸນພີ່ນ້ອງເອີຍເນາະ ທຶນຂອງຄົນອື່ນວ່າງ່າຍຊະ. ໂດຍ ກໍເຮົາເປັນໃນນາມສະພານບຸນ ກໍເປັນມາຖ່າຍທຳໃຫ້ພີ່ນ້ອງເຮົາໄດ້ຊົມຫັ້ນແຫຼະພີ່ນ້ອງເນາະ. ຖ້າວ່າທ່ານໃດເພິ່ນໄດ້ເຫັນ ຫຼືວ່າອີ່ຕົນສົງສານ ກໍເຮົາກໍຍິນດີເນາະ. ອັນນີ້ກໍຂຶ້ນຢູ່ກັບບຸນວາດສະໜາຂອງເພິ່ນແລ້ວເພິ່ນເນາະ ເຮົາກໍເຮັດເຕັມທີ່ແລ້ວ. ໂດຍ ເນາະ. ອີຫຍັງ ໄກ່ບໍ່? ໄກ່ເພິ່ນຊິໄຂ່ໄດ້ນີ້ເນາະ. ນີ້ຢູ່ນີ້ພີ່ນ້ອງເນາະ. ເນາະ ເນາະ ຈົ່ມເຊົ້າຈົ່ມແລງຢູ່ ອັນມາເທື່ອໃດກັບອັນທາງລຸງກໍໄດ້ພີ່ນ້ອງເນາະ. ຂຶ້ນໄປເທິງເຮືອນເພິ່ນນີ້ກໍຄ່ອຍໆຍ່ອງຂຶ້ນໄປຄືແມວນີ້ເດ້ ເວລາເອົາເຂົ້າເອົາຂອງຂຶ້ນໄປໃຫ້ເພິ່ນກໍພີ່ນ້ອງເນາະ. ລູກເຈັດຄົນບໍ່? ຄອບຄົວເພິ່ນນັ້ນມີລູກເຈັດຄົນບໍ່ ບ່າວບຸນ? ໂດຍເນາະ ມີລູກເຈັດຄົນ ແລ້ວກໍພໍ່ແມ່ອີກກໍເປັນເກົ້າເນາະ. ອໍ ໂທ້ ພີ່ນ້ອງເນາະ ໄມ້ກໍບໍ່ມີໄມ້ຫຍັງເລີຍນະ. ໄມ້ທີ່ເພິ່ນໄປສານຜັກກະຈາດນີ້ແຫຼະນີ້ ສານພານີ້ນີ້ ເອີ້ນຜາກະຈາດພີ່ນ້ອງເນາະ. ນີ້ໄມ້ອັນນີ້ແຫຼະ ແຕ່ຈະເປັນລຳໃຫຍ່ກວ່ານີ້ເນາະ. ໂທ້ເນາະ ເບິ່ງທາງບ່າວເພິ່ນຊິອັນ ດົນເຕີບແລ້ວນີ້ ພີ່ນ້ອງເອີຍເນາະ. ກະຖ້າລຸ້ນໄປນຳກັນວ່າເພິ່ນຊິມີການຕຽມງານຫຍັງແດ່ພີ່ນ້ອງເນາະ. ດຽວທາງບ່າວເພິ່ນກະຊິມາຖ່າຍທຳໃຫ້ພີ່ໃຫ້ນ້ອງ ໃຫ້ປ້າໃຫ້ລຸງໄດ້ຮັບໄດ້ຊົມນຳກັນອີກພີ່ນ້ອງເນາະ. ຕອນນີ້ກະລໍຖ້າແມ່ນ້ອງຊາລາຢູ່ພີ່ນ້ອງເນາະ. ພີ່ນ້ອງເນາະ ຫຼັບມານຳທາງ ນ້ອງຊາລາກໍໄດ້. ເອົາ ໝວກຕົກແລ້ວຫັ້ນນະ ເນາະ. ສະບາຍດີ. ໂດຍ ເຈົ້າ ສະບາຍດີ ແມ່ນ້ອງຊາລາ. ຫຼັບບໍ່ນ້ອງລະ? ເອີ ຢາກນອນ ເນາະ. ເອົາ ນອນກ່ອນຈັກບາດເນາະ. ເອີຍ ຮູ້ບໍ່ໃຜມາຫາມື້ນີ້? ວ່າ ເອົາລະ ສະບາຍດີລະ. ສະບາຍດີ ຖືຈ້າເບິ່ງຫາ. ອາກາດຮ້ອນພີ່ນ້ອງເນາະ. ແກ້ມໄປຖືກພີ່ສັງຫັ້ນນະເນາະ. ສະບາຍດີ. ທາງອັນແມ່ນ້ອງຊາລາກະ ສະບາຍດີ ໂດຍ ສະບາຍດີປ້າລຸງ ຊັ້ນເນາະ. ເພິ່ນກະມາກັບຜູ້ໃດເນາະ ອັນແມ່ນ້ອງຊາລາ? ມາກັບຫຼານເນາະ. ສະບາຍດີເດີນ້ອງຫຼ້າເດີເນາະ. ໂດຍເນາະ. ແດດຂະໜາດເລີຍພີ່ນ້ອງເນາະ ຂີ່ລົດມາກໍໄດ້. ອາລົມບໍ່ຈ່ອຍບໍ່? ຫຶ? ອາລົມບໍ່ຈ່ອຍບໍ່? ຂາວຄັກອີ່ຫຼີພີ່ນ້ອງເນາະ ສ່ຳຕຸກກະຕາ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າເພນແລ້ວບໍ່? ນ້ອງຊາລາບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າຊ້ຳ. ມື້ເຊົ້ານີ້ໄດ້ກິນເຂົ້າກັບຫຍັງມື້ເຊົ້ານີ້ນະ? ຫຶ? ນະ ແມ່ຕູ້ເພິ່ນພີ່ນ້ອງເນາະ. ດຽວຈັ່ງໃດກໍໃຫ້ທາງອັນບ່າວບຸນເພິ່ນເຂົ້າມາສອບຖາມເພິ່ນອີກກໍແລ້ວກັນພີ່ນ້ອງເນາະ. ວ່າການຕຽມງານຕຽມການນີ້ຊິເປັນແນວໃດເນາະ ທາງອັນບ້ານເພິ່ນກໍໄດ້ເນາະ. ພີ່ນ້ອງຕິດຕາມຮັບຊົມພາບບັນຍາກາດໄປນຳກັນພີ່ນ້ອງເນາະ. ທາງອັນພໍ່ກັບແມ່ຂອງນ້ອງວາຍກະມາແຕ່ຊື້ເຂົ້າຊື້ຂອງນະ. ສະບາຍດີເດີຕຸພໍ່ເນາະ. ສະບາຍດີ ເຈົ້າ ເຈົ້າເນາະ. ໄດ້ຫຍັງດີມາເພິ່ນພີ່ນ້ອງເນາະ. ຕາກແດດມາເລີຍບໍ່? ນອນມາບໍ່? ຫຼັບມາເລີຍບໍ່? ຍັງບໍ່ໄດ້ຫຼັບ. ບໍ່ໄດ້ຫຼັບບໍ່? ກຳລັງມານອນ ບ່າວບຸນໂທບອກ ໄປ. ຜູ້ໃດຂັບລົດນະ? ພີ່ນ້ອງເອັມ ພີ່ກ່ອນ ມາພີ່ລູກ. ປ້າຈຸໄນມາ ປ້າຈຸໄນ ປ້າຈຸໄນ ປ້າຈຸໄນ. ອັນອ້າຍເນາະ ພີ່ມາຢູ່ນຳນ້າສາວພີ່ໄວ້. ເປັນສາວເດ້ບາດນີ້ເນາະ ປີເດືອນເນາະ. ຈັກນັ້ນເດ້. ສະບາຍດີປ້າລຸງແດ່. ນ້ອງເອັມພີ່ນ້ອງເອີຍເນາະ ທີ່ວ່ານຳພາທາງນ້ອງແຊໄປຫັ້ນໄປນີ້ແຫຼະເນາະ. ນີ້ບາດຢາກກິນກະແລັມບາດ ເງຍໆ ບາດ ຂອງຝາກຂອງຕ້ອນ ຍາດກັນແລ້ວພີ່ນ້ອງເນາະ. ເນາະ ກະແລັມກໍບໍ່ແລ່ນເຂົ້າມາໃນພີ່ນ້ອງເນາະ ຮ້ອນ. ເອົ້າ ບາດນີ້ ບໍ່ຄູ່ກັນບໍ່? ຂະໜົມບໍ່ຄູ່ກັນ. ພີ່ຂ້ອຍນັ່ງມັນຄູໄປລຳກີ້ນີ້. ລູກເຈົ້າກໍນອນຄັກດີເນາະ ນອນແຈບນອນແດດນອນດີພີ່ນ້ອງ. ບ່ອນນັ່ງບ່ອນເຊົາລາວກະບໍ່ມີຕຽງເນາະ ບໍ່ມີຕຽງນັ່ງເລີຍພີ່ນ້ອງເອີຍ. ຈັ່ງໃດຊະ ແຂກຄົນເພິ່ນມານີ້ ຈະຫາໂຕະຫາຕັ່ງມາທາງໃດຊະ? ນີ້ແຫຼະ ຕັ້ງຄົນນີ້ແຫຼະ. ເຮົາໄປເຊົ່າຕ່າງຫາກບໍ່? ອໍ ໂຕະເຕັນຕັ່ງເຊົ່າຕ່າງຫາກ. ໂດຍ. ເຊົ່າເຕັນເທົ່າໃດເທົ່າໃດ? ເຕັນຄູ່ໜຶ່ງ 700,000. ຄູ່ໜຶ່ງ 700,000. ສອງດາງບໍ່? ດາງໜຶ່ງ 700,000 ເນາະ ຫຼືວ່າຄູ່ໜຶ່ງນີ້ແຫຼະ? ຄູ່ໜຶ່ງ. ອໍ ສອງດາງ. ສອງດາງ. ໂດຍ ໂດຍ ສອງດາງ 700,000. ມີ ຕົກຢູ່ 350,000. ມີສີ່ ສອງຄູ່. ແມ່ນ ຊຸດໜຶ່ງມີແປດແມ່ນບໍ່ພໍ່? ບໍ່ຮອດແປດໂຕະບໍ່? ເຕັນນ້ອຍບໍ່? ເຕັນໃຫຍ່. ເຕັນໃຫຍ່ໜ້າຊິຮອດຫົກຫຼືແປດເນາະ. ຄູ່ນີ້ເຕັນດຽວເນາະ ແມ່ນບໍ່? ມີສອງຫ້ອງແມ່ນບໍ່? ສອງຫ້ອງ ຄູ່ໜຶ່ງ. ເອົາສອງ ສອງ ເອົາມາສອງກະພໍດີລ້ານສີ່ແມ່ນບໍ່? ມາເຕັນໜຶ່ງ 700,000 ແມ່ນບໍ່? ໂດຍເນາະ. ເຕັນໜຶ່ງພໍດີຢູ່ນີ້ເນາະ ເພາະວ່າມີແຕ່ແດດຢູ່ບ່ອນນີ້ເດ້. ອັນນີ້ເປັນຮົ່ມແລ້ວເດ້. ນີ້ເຫັນບໍ່? ບ່ອນນີ້ອັນໜຶ່ງ ບ່ອນນັ້ນອັນໜຶ່ງ ຢູ່ໄວ້ບ່ອນນີ້ອັນໜຶ່ງ. ໂອ້ ສີ່ເຕັນເລີຍ ສີ່ເຕັນ ສີ່ ລ້ານສອງ ລ້ານສີ່ ລ້ານສີ່ ອັນໜຶ່ງ 350,000. ເອີ ອັນໜຶ່ງ 350,000 ພີ່ນ້ອງເນາະ ຄູ່ໜຶ່ງກໍ 700,000 ເນາະ. ໂດຍເນາະ ກໍບໍ່ແພງພໍປານໃດເນາະ ພໍໃຈຢູ່ພີ່ນ້ອງ. ໂອ້ ສີ່ເຕັນຖືວ່າຫຼາຍເຕີບເລີຍເນາະ. ຄາດວ່ານີ້ປະມານຈັກຄົນ? ຄົນນະ ກະໄດ້ບໍ່? ກະໄດ້ບໍ່? ຈຳນວນຄົນຊິມາງານເຈົ້ານີ້ ໃນບ້ານນີ້ແຫຼະ. ຄົນໃນບ້ານອີກເນາະ ແລ້ວກໍທັງບໍ່ລວມທັງເຈົ້າບ່າວ. ບໍ່ລວມແລ້ວ. ທາງເຈົ້າບ່າວກໍມາອີກບາດນີ້ເນາະ. ມາຢູ່ ຂຶ້ນຫຼາຍຢູ່ເຮືອນກໍບໍ່ໄດ້. ໄດ້ ແຕ່ຜູກຄໍຕໍ່ແຂນນີ້ຊິຂຶ້ນທັງເຮືອນພຸ້ນບໍ່? ໂອ້ຍ. ດຽວພີ່ນ້ອງຂໍອະນຸຍາດເດີ ເນາະ ຮັກເອີຍ ອັນນີ້ເຈົ້າເລີ່ມຊ້ອນແລ້ວບໍ່? ເລີ່ມຊ້ອນໄມ້ໃສ່ແລ້ວເນາະ. ຊ້ອນແລ້ວ. ອັນນີ້ພີ່ນ້ອງເອີຍ. ເພິ່ນຊ້ອນໃສ່ໄມ້ອີກພີ່ນ້ອງເນາະ. ມື້ກ່ອນຂຶ້ນໄປນີ້ຢຽບໄມ້ໄຜ່ບ້ານລຳນັ້ນນະ ງໍລົງມາເນາະ. ຂຶ້ນມາໄດ້ໂລດ ລົມຕີຕຶ້ມໆ ພີ່ນ້ອງເນາະ. ເອີ ນ້ອງສາລາກະຮອດບໍ່ດື້ຊ້ຳພີ່ນ້ອງເນາະ ຮູ້ຄວາມຊ້ຳ. ກາງເຕັນແລ້ວເຮົາຜູກ ເອີ ນະ ຜູກຢູ່ລຸ່ມນີ້ໄດ້ບໍ່? ຜູກຢູ່ໄດ້ບໍ່? ໄດ້ຄືກັນບໍ່? ເອີ ຜູກແຂນກະຜູກຢູ່ລຸ່ມກະໄດ້. ເພາະວ່າບໍ່ຄິດວ່າມັນກໍຊິງ່າຍ ແຕ່ວ່າທາງພໍ່ທາງແມ່ກໍຢາກໃຫ້ເປັນເຮືອນບໍ່? ເອີ ແຕ່ວ່າເອົາແບບນັ່ງໂຕະເລີຍບໍ່? ຈັ່ງວ່າເນາະ ຖ້າວ່ານັ່ງໂຕະມັນກະແລ້ວແຕ່ຄອບຄົວເພິ່ນນະເນາະ. ຖ້າເຮົານີ້ ໂດຍ ເຮືອນມັນກະນີ້ຄືກັນເນາະ ຢ້ານມັນບໍ່ພຽງພໍຄົນເນາະ. ໂດຍເນາະ ຫຼັກຍາກ ຍາກເນາະ ສຸ່ມສ່ຽງເນາະ. ຂໍອະນຸຍາດສ່ອງເບິ່ງເດີ ເບິ່ງເນາະ. ຖ້າວ່າຂຶ້ນໄປຫຼາຍກໍຢ້ານຢູ່ເດ້ພີ່ນ້ອງເນາະ. ກະຊິທະຍອຍປ່ຽນກັນເອົາແຫຼະເນາະ ລອບລະສີ່ຫ້າຄົນ ຫົກຄົນກະໜ້າຊິໄດ້ຢູ່ເນາະ. ນີ້ທາງນີ້ເປັນເຕົາໄຟເພິ່ນພີ່ນ້ອງ ເຕົາໄຟເປັນຮູຢູ່ເນາະ. ຍາມຄ່ຳກາງຄືນລູກເຕົ້າເຫຼົ່າກໍຍ່າງ ປາດໂທ້ ພີ່ນ້ອງເນາະ. ນີ້ເຫັນແຕ່ກົ້ນໝໍ້ນີ້ກໍໄດ້. ໂອ້ຍ ໃສ່ ໂອ້ຍ ໂທລະສັບຊົນທຸກທີພີ່ນ້ອງເອີຍ ກົ້ນໝໍ້ເນາະ. ບາດອອກແດດກໍຮ້ອນພີ່ນ້ອງເນາະ. ອັນນີ້ຜູ້ສາວລູກຕິດ ອາລົມດີຄືເກົ່າພີ່ນ້ອງເນາະ. ເປັນຈັ່ງໃດເນາະ ເຈົ້າກະມາຢູ່ພີ້ກະເປັນຈັ່ງໃດ ມ່ວນຢູ່ບໍ່? ໂດຍ. ຢູ່ພຸ້ນ ຢູ່ເຮືອນຫຼັງເກົ່າເຈົ້າເປັນຫຍັງ? ເອົາລູກ ຂໍກິນນະ ຂໍແດ່ ຂໍໄດ້ບໍ່? ຂໍໄດ້ບໍ່? ອ້າຍເຈົ້າບໍ່ໄລ່ ລາວວ່າແນວໃດ? ໄລ່ມາແລ້ວ ລາວວ່າບໍ່ໃຫ້ຢູ່ໄດ້ນີ້ບໍ່? ເດ້ ລູກສາວເພິ່ນມາແລ້ວພີ່ນ້ອງເນາະ ຜູ້ຊິເຂົ້າພາຂວັນພີ່ນ້ອງເນາະ. ເພິ່ນນີ້ລຸ້ນດຽວກັນບໍ່ກັບນ້ອງວາຍນີ້? ຈັ່ງວ່າ ເຈົ້າຈັກປີແລ້ວລູກ? ລຸ້ນດຽວແຫຼະ ເນາະ. ເຈົ້າສາວເຮົາມາແລ້ວພີ່ນ້ອງເອີຍ. ມາພີ້ ມາພີ້ເຈົ້າສາວ ມາຕະກູຂ້າງພໍ່ພີ້. ເອົາ ມາ ມາຕະກູ ຕະກູ. ເຈົ້າສາວເຮົາມາແຕ່ໃສພີ່ນ້ອງເນາະ. ສະບາຍດີ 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 ສະບາຍດີ. ເນາະ ນັ່ງ ນັ່ງ ຫຍັບເຂົ້າກັນໄດ້ບໍ່? ນ້ອງແຊນັ່ງພຸ້ນກໍໄດ້ ນັ່ງໄດ້ບໍ່? ເອີ ນັ່ງ ນັ່ງນີ້. ເອົ້າ ແຊບບໍ່? ເປັນຈັ່ງໃດເນາະ? ຮະ ໂອ້ຍ ຊິໄດ້ເປັນເຈົ້າສາວແລ້ວ. ປີກາຍນີ້ຍັງວ່າໄປຫາຮູດເຂົ້ານຳກັນຢູ່ເນາະ ຫາເກັບໝາກຖົ່ວປີນ ເອົາໝາກຖົ່ວເຄືອຢູ່ພູຢູ່ຜາພຸ້ນພີ່ນ້ອງ. ມາປີນີ້ເພິ່ນວ່າ ໂອ້ ມີຂ່າວດີແລ້ວເນາະ. ຄົບຫາກັນໄດ້ດົນແລ້ວບໍ່? ບໍ່ດົນ. ປະມານຈັກມື້ ຈັກເດືອນ ຈັກປີ? ເດືອນໜຶ່ງ. ເດືອນໜຶ່ງ. ຮູ້ຈັກກັນເດືອນໜຶ່ງບໍ່? ຕົກລົງປົງໃຈ ຢາກສ້າງຄອບຄົວນຳກັນບາດນີ້ເນາະ. ໃຜຊວນໃຜກ່ອນ? ນ້ອງສາລາ. ຜູ້ວ່າຂໍແຕ່ງງານກ່ອນບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນບອກວ່າແນວໃດ? ຮະ? ຕາເງິນເນາະ ແຕ່ມັດຕົວ ແຕ່ມັດ ເອົາລູກ ວ່າຮັກກັນແຫຼະ ຮັກກັນເນາະ ຢາກສ້າງຄອບຄົວຈັ່ງຊີ້ບໍ່? ບັດນີ້ທັງເຈົ້າບ່າວ ຫຼືວ່າທັງຜົວເຈົ້ານັ້ນ ທັງເຮືອນຊານລາວແຟນລາວນະ ຢູ່ກັນຈັກຄົນຄອບຄົວລາວ? ຊິເອົາໄປກັນ ໂທດເດີ ໂທດເດີ ຫ້າຄົນ ມີພໍ່ມີແມ່ ບໍ່ມີພໍ່ ພໍ່ວ່າຢູ່ເຮືອນລະໜ້ອຍຫັ້ນເດ້ ພໍ່ລາວແຫຼະ ເຂົາໄດ້ເມຍສອງ ເຮືອນລະໜ້ອຍ ໃຜ ພໍ່ນ້ອງລະໜ້ອຍນະບໍ່? ແມ່ລະໜ້ອຍເປັນແມ່ຍ່າຂ້ອຍແຫຼະ ພໍ່ນ້ອງລະໜ້ອຍນະ ມີເມຍສອງຄົນ ໂດຍ ເຮົາກໍຮູ້ໄດ້ນີ້ເນາະ ໂອ້ຍ ໂດຍເນາະ ເອົາໄປເອົາມາ ນ້ອງຫວາຍເປັນຍ່າ ຫຼືວ່າເປັນຕາດອງບໍ່ ແມ່ນບໍ່? ເປັນລູກໃພ້ ແຕ່ວ່າ ລູກໃພ້ເນາະ ໂດຍ ເປັນລູກໃພ້ຂອງພໍ່ນ້ອງລະໜ້ອຍເນາະ ແມ່ນ ໂອ້ ແລະ ເອົາໄປເອົາມາມັນຢູ່ໃກ້ໆກັນນີ້ບາດນີ້ເນາະ ໂອ້ຍ ວົນວຽນຢູ່ນີ້ພີ່ນ້ອງເນາະ ຈ້າ ແລ້ວມີລູກໄປຈັກຄົນບັດນີ້ ເມຍຜູ້ນີ້ ແມ່ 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 ສາມຄົນ ມີລູກສາມຄົນ ຄືລູກຊາຍກົກບໍ່ ທີ່ວ່າເຈົ້າໄປແຕ່ງງານນຳນີ້? ລູກຊາຍ ລູກຊາຍຫຼ້າ ລູກຊາຍຫຼ້າ ຜູ້ຫຼ້າເລີຍເນາະ ສະແດງວ່າຄອບຄົວລາວນີ້ມີ ສ້າງຄອບຄົວໄປແລ້ວລູກລາວເນາະ ເອົ້າ ສະພຽງ ທາງອັນ ຈັກປີແລ້ວ ອັນຜູ້ເປັນອັນຜົວເຈົ້ານີ້ນ້ອງຫຼ້າ ຂໍອະນຸຍາດຖາມແດ່ຈັກບາດ ໂດຍ 25 25 ປີ ຖືວ່າ ກະຜູ້ໃຫຍ່ເດ້ເນາະ ເປັນຜູ້ໃຫຍ່ ໂດຍ ເນາະ ລາວກໍຊິມີຄວາມຄິດຜູ້ໃຫຍ່ ແລ້ວກໍຢາກສ້າງຄອບສ້າງຄົວແຫຼະພີ່ນ້ອງເອີຍເນາະ ເອົາຈັ່ງໃດກໍໃຫ້ຄວາມຮັກຂອງເຈົ້າເນາະ ໃຫ້ຮັກກັນນານໆເດີ ມີຫຍັງກໍອົດອອມເອົາກັນແຫຼະເນາະ ຜົວເມຍກໍໃໝ່ໆກໍຮັກແພງກັນເນາະ ມັນກໍຊິມີດອກປາກສຽງກັນມາໜ້າມາໃນ ແຕ່ວ່າອົດເອົາເນາະພໍ່ເນາະ ເຮົາກໍອົດເອົາກັນເນາະ ມີແຕ່ວ່າຜູ້ໜຶ່ງເປັນນ້ຳ ຜູ້ໜຶ່ງເປັນໄຟ ຜົວເປັນໄຟ ເຈົ້າເປັນນ້ຳ ຜົວໄຟລຸກ ເມຍຫົດໂລດ ນ້ຳສາດຫົດ ໂອ້ຍ ນ້ອງເນາະ ໂອ້ ເປັນລູກຊາຍຂອງພໍ່ນ້ອງຫຼ້ານ້ອຍ ລາວມີເມຍສອງຄົນ ໂອ້ ບາດນີ້ເນາະ ຄົນກໍບໍ່ຄັກຮູ້ໄດ້ເນາະ ເຮືອນອັນ ທາງອັນເຮືອນຜົວເຈົ້ານັ້ນຢູ່ໃນວັງໃດນ້ອງຫຼ້າ? ວັງລຸ່ມ ວັງລຸ່ມ ຢູ່ໃນບ່ອນນັ້ນ ໃນບ່ອນໂຄ້ງຫັ້ນບໍ່? ອໍ ໂດຍ ຖ້າອັນຝັ່ງດຽວກັບເຮືອນຂອງພໍ່ນ້ອງຫຼ້ານ້ອຍເນາະ ແຕ່ວ່າຢູ່ບ່ອນໂຄ້ງເນາະ ໂດຍ ເອົາເນາະພີ່ນ້ອງເອີຍ ຜ່ານໄປຜ່ານມາກໍເຫັນຢູ່ພີ່ນ້ອງເນາະ ເອົ້າ ຊັ້ນນະກໍໄດ້ເນາະ ຖ້າລໍລຸ້ນກັນອີກບາດໜຶ່ງເນາະວ່າ ໜ້າຄ່າຕາເຈົ້າບ່າວຊິຫຼໍ່ເຫຼົາສ່ຳໃດເນາະ ຊິຮ້າຍຫຼືຊິຫຼໍ່ ກະລຸ້ນເບິ່ງກັນອີກພີ່ນ້ອງເນາະ ວ່າທາງເຮົາກະຍັງບໍ່ຮູ້ວ່າຊິໄດ້ມາຮ່ວມງານນຳເພິ່ນຫຼືບໍ່ ຫຼືແນວໃດເນາະ ເພິ່ນວ່າວັນທີ 27 ພີ່ນ້ອງເນາະ ເອົ້າ ທາງບ່າວເພິ່ນກະຄືວ່າຊິໄດ້ເວລາສົມມາພາຄວນແລ້ວພີ່ນ້ອງເນາະ ມື້ນີ້ກະຊິໄດ້ເດີນທາງກັບພູມລຳເນົາອີກຢູ່ພີ່ນ້ອງເນາະ ກະຫາແລ່ນເກັບວຽກເກັບງານໃຫ້ທ່ວງໃຫ້ທັນກ່ອນພີ່ນ້ອງເນາະ ສຳລັບຄລິບນີ້ກະບ່າວເພິ່ນກະຂໍຕົວລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ ເອົາເປັນວ່າສຳບາຍດີພີ່ນ້ອງເນາະ.